Hello everyone ສະບາຍດີທຸກຄົນ ສະຫວັດດີຄັບ. ມື້ນີ້ເປັນມື້ວັນອາທິດ ວັນທີ 19 ເດືອນ 4 ກົງກັບລະດູການປີໃໝ່ຂອງລາວ ຂອງໄທ ຂອງຂະເໝນ ແລະກະຫຼາຍໆຊາດຢູ່ແຖວໆເອເຊຍ ພີ່ນ້ອງ. ເຮົາກະມີມື້ດຽວກັນນີ້ ແຕ່ວ່າມື້ແທ້ໆແມ່ນວັນທີຂອງລາວແນ່ ແມ່ນມື້ວັນທີ 14 15 16 ສາມມື້. ຂອງໄທເປັນມື້ 13 14 15 ທ່ານຜູ້ຊົມ. ກະເຮົາກັບປະເພນີອັນດຽວກັນ ແຕ່ວ່າມີແຕ່ເຄື່ອນຍ້າຍວັນໃຫ້ເໝາະສົມກັບສະພາບການບ້ານເມືອງຂອງໃຜມັນ. ນີ້ກໍມານຳເອົາພາບ ມາເກັບເອົາພາບສະເຫຼີມສະຫຼອງປີໃໝ່ລາວຢູ່ທີ່ວັດຣອກວໍ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ຜູ້ທີ່ຢູ່ຕ່າງແດນ ທີ່ບໍ່ໄດ້ມີໂອກາດມາຫຼິ້ນມາທ່ຽວ ບໍ່ໄດ້ມາເບິ່ງ ກະຈະຖ່າຍທຳໃຫ້ທ່ານໄດ້ເຫັນວ່າມີພີ່ມີນ້ອງ ຍາດຕິພີ່ນ້ອງທ່ານຢູ່ໃນຂົງເຂດນີ້ ເຫັນແລ້ວຈື່ໄດ້ບໍ່ ຈຳໄດ້ບໍ່ ກະເບິ່ງໄປນຳກັນທ່ານຜູ້ຊົມ. ມື້ນີ້ພວກເຮົາກໍຈະເບິ່ງກັນໄປຍາວໆ ດົນເຕີບ. ມື້ນີ້ກະກົງກັບວ່າວັນທີ່ແຫ່ເນາະ. ມື້ວານນີ້ເປັນມື້ເລີ່ມງານ ຈະເປັນການເລືອກຕັ້ງນາງສັງຂານອີ່ຫຍັງຕ່າງໆ ແມ່ນມື້ວານ. ສຳລັບມື້ນີ້ກະເປັນມື້ແຫ່ແຫນ ເພື່ອຈະຈົບງານປີໃໝ່ລາວ. ສຳລັບຢູ່ໃນສະຫະລັດອາເມລິການີ້ ພວກເຮົາກະເຮັດກັນແບບຫຼາຍໆຢ່າງທ່ານຜູ້ຊົມ. ບາງຄົນກະ ບາງວັດກໍເຮັດກົງກັບມື້ ບາງວັດກະເຄື່ອນໄປ ເພາະວ່າອາໄສໃຫ້ມັນໄດ້ເຮັດທຸກວັດໃນງານສະເຫຼີມສະຫຼອງປີໃໝ່ທ່ານ. ບໍ່ຄືຢູ່ໃນປະເທດລາວ ປະເທດໄທ ເຂົາເຈົ້າເຮັດເປັນມື້ດຽວກັນເລີຍທົ່ວປະເທດ. ແຕ່ວ່າຢູ່ໃນອາເມລິກາພວກເຮົາເຮັດແບບນັ້ນບໍ່ໄດ້ ເພາະວ່າມັນໄປມາຫາສູ່ກັນບໍ່ໄດ້ຄືຢູ່ເມືອງເຮົາ. ພີ່ນ້ອງ ພວກເຮົາກໍຈະເຫັນບູດການຄ້າຕ່າງໆ ປະເປັນເສື້ອຜ້າ ອາຫານການກິນ ທຸກປະເພດລະພີ່ນ້ອງ. ພວກເຮົາກໍຈະຫາຢູ່ຫາກິນຢູ່ໃນສະຖານທີ່ແຫ່ງນີ້ ນອກນັ້ນກໍຊື້ເມືອບ້ານເມືອຊ່ອງ. ແອວຢູ່ໃສ ແອວຢູ່ໃສ ເອົາພິເສດຂໍມອບໃຫ້ສະມາຄົມພີ່ນ້ອງທາງລອກວໍເບິດສູ່ຜູ້ສູ່ຄົນກໍແລ້ວກັນເດີ ສະມາຄົມລົດແຫ່ ສະບາຍດີເດີ. ບາງຄັ້ງບາງຄາວກໍໄດ້ປິດສຽງໄວ້ພີ່ນ້ອງ ເພາະວ່າມັນຜິດກັບກົດເກນຂອງຢູທູບແດ່ ກໍເລີຍໄດ້ພາກໃສ່ນຳ. ທ່ານພີ່ນ້ອງ ຂໍໂທດຂໍອະໄພນຳທ່ານຫຼາຍໆ ໃນການບໍ່ສະດວກໃນການຮັບຟັງ. ພີ່ນ້ອງ ນັກຮ້ອງນັກເຕັ້ນກໍມ່ວນຢູ່ດອກ ແຕ່ວ່າມັນຜິດກົດເກນ ກໍເລີຍໃຫ້ເບິ່ງແຕ່ຟ້ອນເນາະທ່ານຜູ້ຊົມ. ຂໍໂທດຂໍອະໄພນຳທ່ານຫຼາຍໆ ນັກຮ້ອງສາວໆສວຍໆ ກໍຂັບລຳດ້ວຍຄວາມມ່ວນຊື່ນ ແຕ່ພວກເຮົາກໍໄດ້ປິດໄວ້. ດີພີ່ນ້ອງ ມີຍາດຕິພີ່ນ້ອງໃຜຈື່ໄດ້ຈຳໄດ້ ອັນນີ້ຢູ່ຣອກວໍ ລັດເທັກຊັສ. ນີ້ຂະບວນຂອງສຸພາບສະຕີຂອງດາລາສະຕີທີ່ກຳລັງເຄື່ອນທີ່ຢູ່ໃນຂະນະນີ້. ໃຈ ບອກຜູ້ໃຫຍ່ຂອງອ້າຍໄປຂໍ ນ້ອງຈະຄອຍໝົກຫວັງສັກໜໍ່ ອ້າຍໄປສູ່ຂໍ ເປັນເຂີຍບ້ານເກີດ. ຍ້ອນນຳກັນເດີພີ່ນ້ອງເດີ ບຸນບ້ານເຮົາເນາະ. ໃຫ້ຮີບມາຂໍແຕ່ງໃຫ້ໄວ ຫາກຢ້ານນ້ອງເປັນຂອງຄົນໃໝ່ ຮີບຕັດສິນໃຈ ຟ້າວໄປສູ່ຂໍ ຢາກເປັນເຂີຍໄທບ້ານເກີດ. ນີ້ຂະບວນຂອງວັດລາວສິລິພຸດທະວາດ ທີ່ກຳລັງນຳໜ້າໃນການແຫ່ຂະບວນໃນມື້ນີ້. ເອົາລະທ່ານຜູ້ຊົມ, ສຳລັບມື້ນີ້ບຸນຣອກວໍກໍຈະໄດ້ຈົບລົງພຽງແຄ່ນີ້. ຂໍພົບກັບຍາດຕິພີ່ນ້ອງ, ຂໍອວຍພອນໃຫ້ຍາດຕິພີ່ນ້ອງຈົ່ງມີຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີທ່ານຜູ້ຊົມ.